ມາຣີວິວ ໂຕນີ້ຈະເປັນ K2 ເນາະ ຊຸດ K2 ຝາກໃຫ້ລູກຄ້າທາງພາກໃຕ້ເນາະ ຊຸດ K2 ລູກຄ້າຈະໄປໃຊ້ງານທາງພາກໃຕ້ເນາະ. ໂຕນີ້ຈະເປັນຊຸດເຟຣມ K2 ໂຕນີ້ຈະເປັນໂມ່ເນາະ ສະປຣິງ ໂຕນີ້ເຮົາຈະອັບເກຣດເປັນສະປຣິງຂອງແທ້ເນາະ ໃຫ້ລູກຄ້າບໍ່ຄົດບໍ່ງໍເນາະ ນະ ຮັບປະກັນບໍ່ຄົດບໍ່ງໍເນາະ. ເຮັດໃຫ້ເບິ່ງເລີຍເນາະ ລູກຄ້າຜູ້ໃດສົນໃຈສະປຣິງຂອງແທ້ ທັກເບີຫາເຮົາໄດ້ເດີ. ນີ້ ສະປຣິງບໍ່ຄົດບໍ່ງໍເນາະ ສະປຣິງຂອງແທ້ ຮັບປະກັນລົມສະຖຽນ. ແລ້ວໂຕນີ້ຈະເປັນພາຍພັບເນາະ ໄປແລ້ວກໍລູກຄ້າຈະໄປປະກອບເປັນພາຍພັບ. ໂຕນີ້ຈະເປັນກິບມືເນາະ ໂຕນີ້ຈະເປັນສ່ວນທ້າຍເນາະ ໂຕນີ້ຈະເປັນແກນທ້າຍ ເຂົາເອີ້ນແກນທ້າຍ. ໂຕນີ້ຈະເປັນໂມ່ ຫຼືວ່າແມັກກາຊີນເນາະ. ໂຕນີ້ຈະເປັນຊຸດໂອລິງ ຫຼືວ່ານັອດ ຊຸດປະກອບເນາະ. ແລ້ວລູກຄ້າຈະຈັດເປັນຖັງອາລູກົ້ນໝຸນ 0.3 ເນາະ ຖັງອາລູກົ້ນໝຸນ 0.3. ແລ້ວກະໂຕນີ້ຈະເປັນວາວ Z1000 ເນາະ ຫຼືວ່າກິລະແກັດເນາະ ວາວ Z1000 ກາຫົວຊິງເນາະ ແລັກຈະເປັນແລັກແປດແຫວນເນາະ ອັບເກຣດແລັກລຽບຮ້ອຍເນາະ. ໂຕນີ້ຈະເປັນແຫວນໂມມີອາເນາະ ແຫວນໂມມີອາ ແລ້ວກໍຊຸບເປີລິນຈະເປັນຊຸບເປີລິນຂອງແທ້ແຂງເນາະ. ໂຕນີ້ອັບເກຣດລູກຄ້າລຽບຮ້ອຍເນາະ ໄປແມ່ນປະກອບໃສ່ເລີຍເນາະ ພ້ອມໃຊ້ງານ. ສ່ວນເລົາຈະເປັນເລົາ TK ບໍ່ແມ່ນເນາະ ໂຕນີ້ຈະເປັນເລົາ XM8 ເນາະ ເລົາຂອງ XM8 12 ກຽວເນາະ ໂຕນີ້ເນາະ ເລົາໂຕນີ້ຈະເປັນ 12 ກຽວ. ຮູລົມຈະເປັນຮູລົມຄູ່ແບບນີ້ເນາະ ຮູລົມຄູ່ ເລົາ 12 ກຽວງາມໆເນາະ ເບິ່ງກຽວ. ລູກຄ້າຜູ້ໃດສົນໃຈອາໄຫຼ່ແຍກ ເຮົາກໍມີຄືກັນເນາະ. ເກັບສຽງໂຕນີ້ຈະເປັນເກັບສຽງຂອງເກມເຕັກເນາະ ນີ້ ເກມເຕັກ. ແລ້ວກ້ອງ ຍີ່ຫໍ້ກ້ອງຈະເປັນຍີ່ຫໍ້ຂອງມາກເນາະ ຍີ່ຫໍ້ມາກ 4-16x44 ເນາະ ໂຕນີ້ຈະເປັນຂາກ້ອງ. ແລ້ວໂຕນີ້ລູກຄ້າບໍ່ເອົາສູບມືເນາະ ລູກຄ້າເພິ່ນເມື່ອຍເພິ່ນນະ ຈັດເປັນສູບໄຟຟ້າເລີຍ ສູບໄຟຟ້າສອງຫ້ອງ. ໂຕນີ້ຈະເປັນໜຶ່ງຫ້ອງພັກເນາະ ໜຶ່ງຫ້ອງພັກທຳມະດາ. ໂຕນີ້ຈະລະບາຍຄວາມຮ້ອນດ້ວຍນ້ຳເນາະ ໂຕນີ້ຈະເປັນບ່ອນດູດນ້ຳເນາະ ໂຕນີ້ຈະເປັນປ່ອຍລະບາຍຄວາມຮ້ອນເນາະ. ໂຕນີ້ຈະຝາກໄປພາກໃຕ້ເນາະ ຮັບປະກັນເຄື່ອງໃຫ້ລູກຄ້າເນາະ ຮອດມືລູກຄ້າ ແຕ່ໂຕນີ້ລູກຄ້າຈ່າຍລຽບຮ້ອຍເນາະ. ຮັບປະກັນເຄື່ອງ ລູກຄ້າຜູ້ໃດສົນໃຈເຄື່ອງຮ້ານເຮົາ ເຮົາມີເກັບປາຍທາງເດີ ເກັບປາຍທາງ. ລູກຄ້າຜູ້ໃດສົນໃຈເຄື່ອງສາມາດທັກເບີໄດ້ ໂທລົມໂທເບິ່ງເຄື່ອງໄດ້ເນາະ. ສຳລັບລູກຄ້າສົນໃຈເຄື່ອງສາມາດທັກແຊັດໄດ້ ເຄື່ອງລອຍເນາະ ພ້ອມໃຊ້ງານ.